ບັດເພິ່ນບັດໂຕນີ້ແຫຼະ ບັດເພິ່ນບັດໂຕຊ່ອຍເຫຼືອກັນເນາະພໍ່ເນາະ. ຄືເຮົາຫັ້ນນະ ເວົ້າງ່າຍ ເຮົາບໍ່ທັນໄດ້ຕົກໃນສະພາບສ່ຳນີ້ ກໍຍັງວ່າຫຼາຍເຕີບ ສົມມຸດ ແມ່ນໆ ຍາມລຳບາກ ແມ່ນ ຍາມເຫັນຄົນທຸກຢ່າຟ້າວຊ້ຳເນາະ. ຖືກເຈົ້າຂອງແຫຼະທີ່ເສຍນ້ຳຕາ. ເຮົາກໍບໍ່ໄດ້ມີຫຼວງມີຫຼາຍດອກວ່າ ສົມມຸດວ່າ ສ່ຳໃດສ່ຳໜຶ່ງພໍທີ່ຊ່ອຍໄດ້ ເຮົາກໍຊ່ອຍ ໂດຍ ຊ່ອຍກໍຊ່ອຍສ່ຳທ່າແຮງເຮົານີ້. ແມ່ນໆ ເຮົາຊິຈົກເອົາເງິນໃນຖົງນີ້ກໍບໍ່ໄດ້ ມັນບໍ່ມີ. ແມ່ນແລ້ວພໍ່ ແມ່ນແລ້ວ ແມ່ນເຂົາເຈົ້າ. ກໍຊ່ອຍແບບນີ້ແຫຼະ ເລື່ອງດິນເລື່ອງດອນເນາະ ຂາຍດິນໃຫ້ດອນໃຫ້ເພິ່ນ ແບບຊີ້ ບໍ່ທັນໄດ້ຢູ່ ມັນຍັງບໍ່ມີທັນໄດ້ໝົດຢູ່ບ່ອນເຊົາ. ເຈົ້າ ເຈົ້າ ເຈົ້າ. ໃຫ້ພັກໃຫ້ເຊົາໄປກ່ອນ ເຮົາບໍ່ໄດ້ວ່າໃດໆ ໄດ້ພັກໄດ້ເຊົາ ໄດ້ອາໄສໄປກ່ອນເນາະ. ທາງພໍ່ມັນ ກິນຕຳເພມັນກໍບໍ່ກິນ. ດຽວພາກັນກິນແຊບໆ ບໍ່ເອີ້ນລາວແທ້ບໍ່ໄດ້. ເອົາຖ້ວຍມາສອງອັນນີ້ເນາະ. ບ່າວແຊນກັບບ່າວສາລີນີ້ກິນເຂົ້າຄຳໃຫຍ່ເນາະ. ສະບາຍດີເດີ. ກິນເຂົ້າຄຳນ້ອຍ. ສະບາຍດີ ສະບາຍດີ ຄ້າຍໆ ບ່າວເອັນ ສະບາຍດີເດີ. ສະບາຍດີ. ໂດຍ ໂດຍ. ສະເພາະຍັງຈ່ອຍຕິ. ໂອ້ຍ ຈະຢຽບໝ່ອງນັ້ນ ຢຽບນ້ຳສີ ເພິ່ນບອກເພິ່ນພົ່ນສີ. ບໍ່ ຕື່ນ ກໍເຫັນ. ມາແກະກິນເລີຍນະ. ມາ ມາ ຂອງດີເດ້ຖ້ວຍນະ. ແກະເບິ່ງດູ ແກະເບິ່ງກ່ອນ ແກະເບິ່ງກ່ອນ. ບິນໄປໄດ້ນະ. ເບິ່ງ ເບິ່ງ ເຂົາຊິຂອງສູງ. ເຂົາບອກຂອງສູງ ຕົວນີ້ຂອງສູງນີ້. ຕົວນີ້ ຕົວນັ້ນບິນບໍ່ໄດ້ ຕົວນີ້ນະ. ໂດຍ ແກະເດີ ແກະເດີ. ແຈ່ວກໍມີ. ໂອ້ ຫວານບໍ່? ຫວານ ຫວານເດ້ ຫວານເດ້. ມັນຍັງອັນນີ້ ບໍ່ຢາກຈ້ຳ. ແມ່ນບໍ່? ຫວານ ຫວານບໍ່? ຫວານ ຫວານ. ເອົ້າ ຫວານ ບໍ່ຢາກຈ້ຳ. ຫວານ ເພິ່ນບໍ່ປະສົມເດ້. ເປີດເປັນຖ້ວຍນະ. ຫວານບໍ່? ນີ້ກ່ອນ ນີ້ຍັງມີອີກ. ບໍ່ກິນຢູ່ໄດ໋. ໂອ້ ໂອ້ ຊ້ອນຢູ່ລຸ່ມ ຂອງສູງກໍຢູ່. ກິນຂອງສູງຕິ. ໂອ້ ມື້ເຊົ້ານີ້ນະ ມື້ເຊົ້ານີ້ນະ ແມ່ນລະວ່າ. ນັ້ນແຫຼະ ເຫັນນຳກັນ ເຈົ້າຍັງບໍ່ຄິດບໍ່ພໍ້ວ່າຂອງສູງເນາະ. ແຕ່ຈິງຊື້ໃກ້ໆກັບຮ້ານເພິ່ນໄດ໋. ຊື້ໃກ້ຮ້ານບໍ່ຈິດເອງ. ໄດ້ທັງມັນ ໂອ້ ນີ້ ຂອງສູງເພິ່ນວ່າໄຂ່ມົດແດງພຸ້ນເດ້ ເພິ່ນວ່າ. ຄືວ່າມັນແຂງພຸ້ນເດ້. ມັນເພາະມັນແຂງກັບໝູ່ວ່າ. ຂໍລາວຊິປຶກສາກັບເມຍກ່ອນ. ໄດ້ປະມານ 15 ຄູນ 20 ຫຼືວ່າ 20 ຄູນ 15 ເນາະ. ເອົາແບບພໍດີໃຫ້ລາວໄດ້ຢູ່ນີ້ເນາະ. ແຕ່ວ່າພໍລາວຢູ່ທາງໃນ ແຕ່ທາງນີ້ພໍລາວ ຖືວ່າ ປິ່ນໜ້າໃສ່ຊອຍເຂົ້າເນາະ. ໂດຍ ໂດຍ. ປິ່ນໜ້າທາງໜ້ານີ້ຖືວ່າ 15 ເລິກເຂົ້າໄປນີ້ 20 ເນາະ. ໂດຍ ໂດຍ. ຕອນນີ້ເພິ່ນກຳລັງຈະໂທປຶກສາພັນລະຍາກ່ອນນະພີ່ນ້ອງ. ປຶກສາລູກປຶກສາເມຍ. ແຕ່ຕອນນີ້ຫັ້ນເຮົາກໍຍັງບໍ່ມີ ແຕ່ວ່າຜູ້ໃຫຍ່ເພິ່ນຢາກຮູ້ ຂາຍປະມານເທົ່າໃດ. ແມ່ນ ແມ່ນແຫຼະ. ໃຫ້ພໍ່ຄຸຍກັບໃຫ້ຄອບຄົວກ່ອນກໍໄດ້ເດີພໍ່ເດີເນາະ ເພື່ອປຶກສາກັນ ມາເບິ່ງນີ້ກ່ອນ. ບໍ່ສິ່ງລະເວົ້າກັບ ມີແຕ່ຂ້ອຍຄຸຍຫຍັງແລ້ວ ລະຂ້ອຍຊິໂທຫາບ່າວແສນເດີພໍ່. ໂດຍ ໂດຍ ໂດຍ. ຂ້ອຍມີເບີລາວ. ເນາະພີ່ນ້ອງ ມັນຈັ່ງງ່າຍ. ໂດຍ ໂດຍ ໄດ້ ໄດ້ພໍ່ ໄດ້. ແບບນັ້ນກໍໄດ້ພໍ່ເອີຍ ເພາະວ່າດຽວ ຮູ້ແຕ່ພໍ່ແສນ ບ່າວແສນບັດນີ້. ບໍ່ແມ່ນ ເພາະວ່າຮູ້ກັບລາວມາກ່ອນ ເລີຍໄດ້ເບີ. ເລື່ອງຫຍັງກໍເຈົ້າປະສານກັນເອງ ເພາະວ່າໜ່ວຍງານ ແສນເຂົ້າໄປກ່ອນນະ. ຄຳດີກໍແມ່ນບ່າວແສນໜີກ່ອນ. ນ້ອຍໃຈອີກແລ້ວ. ບໍ່ ທີແລກໆ ຂ້ອຍຢ້ານເຈົ້າໃໝ່ເດ້ ຢ້ານເຈົ້າໃໝ່ຕັດຕົ້ນໄມ້ເຈົ້ານີ້. ໃໝ່ເຮັດໄດ້ ຂ້ອຍຕັດຕົ້ນໄມ້ເຈົ້າສາມລຳ. 3 ລ້ານເດ້. ໃໝ່ກໍຊິໄດ້ຫຼາຍປານໃດສົມມຸດວ່າ. ໄອ້ທອງມີກໍຕັດອີກ ລາວກໍຢ້ານຢູ່ແລ້ວນີ້ ວ່ານີ້ ພໍຊິໄດ້ກິນເຫິງຫຼາຍປານໃດ. ແມ່ນແຫຼະເນາະພໍ່ເນາະ. ວ້າຍ ໃໝ່ກໍຊິໄດ້ກິນຫຼາຍປານໃດ ເງິນໃໝ່ນະ ຊິໄດ້ກິນເຫິງ. ຄວາມຮັກແພງນີ້ ຊິກິນເຫິງກວ່າເນາະ. ບອກເຂົ້າໄປແຮ່ງເວົ້າ ໂອ້ ລາວໃໝ່ເດ້ ລາວໃໝ່ແລ້ວ ລາວຈັບພວກເຈົ້າໄດ້ເພາະວ່າ. ລາວຍັງບໍ່ໄດ້ທັນເວົ້າ. ແຕ່ເຈົ້າຂອງດິນລາວໃຈດີຢູ່ ເຫັນລາວຄຸຍໃນຄລິບບ່າວແສນ ໂອ້ ວ່າ FC ຍ້ອງລາວ 100 ຄອມເມັນກໍຍ້ອງ 100 ຄອມເມັນບໍ່ໄດ້. ໂອ້ ແມ່ນເຈົ້າຂອງທີ່ໃຈດີຂະໜາດເລີຍ. ລາວເປັນຄົນໃຈດີເນາະ. ຄິດແຕ່ບັດເພິ່ນບັດໂຕນີ້ແຫຼະ ບັດເພິ່ນບັດໂຕຊ່ອຍເຫຼືອກັນເນາະພໍ່ເນາະ. ເວົ້າງ່າຍ ເຮົາບໍ່ທັນໄດ້ຕົກໃນສະພາບສ່ຳນີ້ ກໍຍັງວ່າຫຼາຍເຕີບ ສົມມຸດ. ແມ່ນໆ ຍາມລຳບາກ. ແມ່ນ ຍາມເຫັນຄົນທຸກຢ່າຟ້າວຊ້ຳເນາະ. ຖືກເຈົ້າຂອງແຫຼະທີ່ເສຍນ້ຳຕາ. ເຮົາກໍບໍ່ໄດ້ມີຫຼວງມີຫຼາຍດອກວ່າ ສົມມຸດວ່າ ສ່ຳໃດສ່ຳໜຶ່ງພໍທີ່ຊ່ອຍໄດ້ ເຮົາກໍຊ່ອຍ. ໂດຍ ຊ່ອຍກໍຊ່ອຍສ່ຳທ່າແຮງເຮົານີ້. ແມ່ນໆ ເຮົາຊິຈົກເອົາເງິນໃນຖົງນີ້ກໍບໍ່ໄດ້ ມັນບໍ່ມີ. ແມ່ນແລ້ວພໍ່ ແມ່ນ ແມ່ນເຂົາເຈົ້າ. ກໍຊ່ອຍແບບນີ້ແຫຼະ. ເລື່ອງດິນເລື່ອງດອນເນາະ ຂາຍດິນໃຫ້ດອນໃຫ້ເພິ່ນ ບາດຊີ້ ບໍ່ທັນໄດ້ຢູ່ ມັນຍັງບໍ່ມີທັນມີໝົດຢູ່ບ່ອນເຊົາ. ເຈົ້າ ເຈົ້າ ເຈົ້າ. ໃຫ້ພັກໃຫ້ເຊົາໄປກ່ອນ ເຮົາບໍ່ໄດ້ວ່າໃດໆ ໄດ້ພັກໄດ້ເຊົາ ໄດ້ອາໄສໄປກ່ອນເນາະ. ທາງພໍ່ມັນກໍໃຫ້ພັກ ພີ່ນ້ອງເນາະ. ແມ່ນ ຄົນລາວກໍໃຈດີຄົນໜຶ່ງ. ເກີນກວ່າແຮງແລ້ວ ເຮົາກໍບໍ່ມີອັນຊ່ອຍນີ້ແຫຼະ ວ່າຊັ້ນຊະ. ແມ່ນໆ ອັນນີ້ກໍຖືວ່າຊ່ອຍເດ້ ສົມມຸດຂາຍດິນຂາຍດອນໃຫ້ເພິ່ນກໍໄດ້ ກໍຖືວ່າຊ່ອຍ. ນີ້ເດ້ ຊ່ອຍໃຫ້ຢູ່ບ່ອນພັກບ່ອນເຊົາ ບ່ອນຢູ່ອາໄສ ເຊົານີ້ກໍໄດ້. ຖືວ່າ ໂອ້ ນ້ຳໃຈເພິ່ນນີ້ສຸດຍອດ. ເຂົ້າໄປຫາເພິ່ນດູ ພໍ່ໄອ້ສິງນະ ເຈົ້າເຄີຍຮູ້ຈັກເພິ່ນມາກ່ອນເນາະ? ຮູ້ ເພາະວ່າຄົນໃນບ້ານ. ອໍ ແລ້ວກໍໄປມາກໍ ຄົນໃນບ້ານ ລູກຫຼານໃນສວນນີ້ເດ້ເນາະ. ໃນສະພາບທີ່ມັນໄປມາ ກໍເວົ້າງ່າຍໆ ກໍຄັນເວົ້າຢ່າງນັ້ນ ເຂົາກໍວ່າມັນຜີບ້າ. ຄວາມຈິງແລ້ວມັນກໍບໍ່ແມ່ນຄົນບ້າ. ຄົນບໍ່ມີບ່ອນຢູ່ເນາະ. ຄົນລຳບາກວ່າຊັ້ນຊະ ມັນກໍສູ້ດ້ວຍຊີວິດຂອງມັນ. ໂດຍ ນະ ຄັນຜູ້ບໍ່ເຂົ້າໃຈແລ້ວວ່າມັນບ້າ. ອໍ ຄວາມຈິງບາງເທື່ອກໍມັນອາດຈະສະຫຼາດກວ່າອີກກໍບໍ່ຈັກ ເນາະ ແຕ່ຄົນບໍ່ ແຕ່ປັນຍາຊື່ໆ ແຕ່ວ່າມັນບໍ່ມີຊັບເນາະ. ໂດຍ ໂດຍ ເຈົ້າ ເຈົ້າ. ຄວາມລັກຂອງມັນລາງເທື່ອວ່າ ມັນບໍ່ຢາກເຮັດນັ້ນເຮັດນີ້ ແລ້ວມັນເຮັດໄປຕາມເພງມັນກໍມີເນາະ. ແມ່ນ ແມ່ນ. ເຮົາກໍໃນຊີວິດຂອງເຂົາ ເຮົາກໍບໍ່ຮູ້ເບິດດອກ. ແມ່ນ ເຮົາກໍບໍ່ໄດ້ຮູ້ໝົດພາຍໃນເນາະ. ເບື້ອງກ່ອນນະ ຄືພໍ່ມັນນີ້ເອົາກັບແມ່ ແມ່ມັນແຫຼະເລີກກັນ ແລ້ວໄປນຳແມ່ຢູ່ໄທ. ແລ້ວຄືວ່າແບ່ງກັນຜູ້ລະຄົນນີ້ແຫຼະ ມີອ້າຍມັນຜູ້ໜຶ່ງ ໝໍນັ້ນແຫຼະ ຈັກໄປບໍ່ໄດ້ແລ້ວ ທຸກຄົນເອົາລູກເອົາເມຍຢູ່ທາງພຸ້ນ ທາງແຂວງຄຳມ່ວນ. ໝໍນີ້ໄປນຳແມ່ ອັນນ່າ ພໍ່ນ້າລຸງນ້າແລ້ວເນາະ. ທຳນອງນີ້ກໍບໍ່ຈັກ ເພາະວ່າພື້ນຖານມັນເຄີຍມີມາແບບນີ້. ໂອ້ ມາແລ້ວ ເຂົາແຈ້ງຈັບແຈ້ງຫຍັງມາແລ້ວ ແມ່ລະເອົາມາສົ່ງຂັງ. ອໍ ມາແລ້ວຫຼົບມາຢູ່ນຳພໍ່ເດີມ. ເຈົ້າ. ຢູ່ນຳພໍ່ເດີມ ບັດບໍ່ຖືກກັບແມ່ໃໝ່. ເຈົ້າ. ເນາະ ວ່າມັນຂີ້ຄ້ານ ມັນອີ່ຫຍັງໄປທຳນອງນີ້ແຫຼະ ເຮົາກໍບໍ່ຮູ້ຈັກດອກພື້ນຖານຄອບຄົວເຂົາເນາະ. ເຈົ້າ ເຈົ້າ. ແມ່ນ ແລ້ວເຮົາກໍບໍ່ໄດ້ມັນໄປຢູ່ນຳເຂົາເນາະ ຕະຫຼອດເວລາ. ເຮົາກໍໄດ້ຍິນທາງຫູໄວ້ຫູ ຄວາມໝາຍນະ. ໂດຍ. ແຕ່ຫຼັງຈາກນັ້ນແຫຼະກະບໍ່ຖືກບໍ່ຕ້ອງກັນ ກໍເຂົາບໍ່ໃຫ້ຢູ່ໃຫ້ເຊົານີ້ແຫຼະ ເຂົາກໍດິນດອນຕອນຫຍ້າ ເຂົາກໍບໍ່ໄດ້ມີພໍຫຼວງຫຼາຍເນາະ. ເຈົ້າ. ກໍອາໄສຢູ່ຕາມໂຮງງານຕາມໂຮງເລື່ອຍນີ້ ພໍ່ແມ່ນະ. ແຕ່ຫຼັງຈາກນັ້ນແຫຼະ ກໍມັນກໍໄປຢູ່ໄປຊີ້ແຫຼະ ແຕ່ກີ້ມັນກໍນອນຢູ່ນຳປ່າທັງນັ້ນ ນອນນຳປ່ານຳດົງ. ນອນໄປມັນກໍເອົາຜ້າອັນນີ້ແຫຼະຄຸມໄວ້ນຳກົກໄມ້. ແລ້ວພວກໃນເມືອງມາບຸກເບີກນີ້ ເຂົາຕະໂຍນກະທູກັບຂ້ອຍ. ເຈົ້າ. ເຂົາຊິມາບຸກເບີກເຮັດຈັດສັນຕອນນັ້ນ ຈັດສັນມັນກໍບໍ່ໄດ້ຂາຍແຫຼະ ຄືລາຄາໃນເມືອງເຂົາມາວາງບ້ານນອກເນາະ. ເທົ່າໃດ 16 ຄູນ 30 ຈະຂາຍ 300,000 ໂຍ ມັນໃຜຊິຖາມ ອັນນີ້ບໍ່? ພາກທາງບ່ອນນີ້ນະ ມີ ຂວາມືນີ້ ນະ ຄົນລະພາກກັບດິນຂ້ອຍນະ. ເງິນ 300,000. ເງິນ 300,000 16 ແມັດຄູນ 30 ເຮົາກໍບໍ່ເອີ່ຍແຫຼະ ເພາະວ່າດິນເຂົາເນາະ ເຂົາວ່າ ແມ່ນ ໄປນຳເຂົາແຫຼະ. ໂດຍ ໂດຍ. ນັ້ນແຫຼະ ເມື່ອມັນບໍ່ໄດ້ຂາຍແລ້ວ ເຂົາກໍຍົກເລີກອັນນັ້ນ ແລ້ວເຂົາກໍຈັກຊິເຮັດຫຍັງລະ ເຮົາກໍບໍ່ຮູ້ ເພາະວ່າເຂົາກໍມາບຸກເບີກຫຼາຍເຕີບເລີຍເດ້. ກໍປະໄປເປັນ 2 ປີແລ້ວບໍ່. ໂດຍ. ຈົນປ່າຂຶ້ນ ປ່າໄມ້ຈົນຂຶ້ນເນາະ ປ່າໄມ້ຈົນຂຶ້ນ. ແລ້ວບັດນີ້ ຫຼັງຈາກລາວມາບຸກເບີກ ບຸກເບີກແລ້ວບັດນີ້ເຫັນມັນ ລາວວ່າຢາກໃຫ້ມັນອອກກ່ອນ ລາວວ່າ ເຮົາຄິດແຕ່ວ່າ ໃຜກໍຄິດວ່າມະນຸດຫັ້ນນະ ພໍມີຈິດໃຈໃຫ້ກັນຫັ້ນນະ ວ່າໃຫ້ມັນຫຍັບອອກໄປຢູ່ບ່ອນໃດບ່ອນໜຶ່ງ ຢູ່ບັດຟ້າຕົກຝົນລົງບາດນີ້. ອັນນີ້ເທົ່ານີ້ເພິ່ນມາບຸກເບີກຫ້ອຍອັນນີ້ແລ້ວ ລາວກໍມາເຊົ່າຄືກັນ. ແລ້ວລາວເອົາຕຽງມາ ລາວລະຂໍຢູ່ນຳຂ້ອຍນີ້ ຂ້ອຍກໍຢູ່ກໍຢູ່ ບໍ່ເປັນຫຍັງ. ຫຼັງຈາກລາວປູກອ້ອຍແລ້ວ ລາວກໍເຂົ້າເມືອແລ້ວ ລາວທ່ຽວມາເນາະ ມາຕ້ອງນີ້ ທ່ຽວເມືອແລ້ວກໍ ບັດນີ້ມັນບໍ່ມີບ່ອນຢູ່ ມັນກໍມາຊົນແລ້ວ ມັນຝົນຕົກ. ແມ່ນ. ເຫັນກະຕ໊ອບ ມັນຈັ່ງໄດ້ມາຢູ່ນີ້. ເລີຍ. ຄັນມື້ກ່ອນມັນໄປນອນຫັ້ນ ມັນພັດມີເຈົ້າຂອງເນາະ ດິນທີ່ຂ້ອຍຂາຍໃຫ້ຕົວກ່ອນນະ. ໂດຍ ທີ່ວ່າມີຕູ້ ມັນມີອັນກະເທີບ ສັງກະສີສັ້ນນະ. ໂດຍ ຕະກີ້ນະ ມັນໄປນອນໂຕຫຼັງໄມ້ໂຕຂ້ອຍຂາຍດິນຕອນທີສອງນີ້. ແລ້ວລາວພັດອອກມາ ລາງເທື່ອກໍຄູ່ທິດນະ ລາວພັດມາພັກມາເຊົາ ເຂົາກໍບໍ່ໃຫ້ຢູ່ຫັ້ນແຫຼະ. ກໍບໍ່ຄັກແນ່ເນາະ. ເພິ່ນມາຄູ່ອາທິດ. ບັດໝໍນັ້ນເຫິງໆອອກມາ ແນວນີ້ລະມັນບໍ່ຄ່ອຍອອກມາ ຄັນຕາວ່າມັນອອກມານີ້ ຖືວ່າມັນບໍ່ໃຫ້ຢູ່ຫັ້ນລະ ເອົາຄົນໃນເມືອງ. ກໍບໍ່ຕິເພິ່ນ. ຂອງເພິ່ນເນາະ ມາເຝົ້າສວນ. ເຮົາກໍບໍ່ຈັກແນວຊິວ່າ ເຮົາກໍອີງຕາມແລ້ວເນາະ ກໍໜ້າຊິຈັດສັນແບ່ງສ່ວນໃດສ່ວນໜຶ່ງມາ ເຮົາກໍບໍ່ມີອັນຊ່ອຍມັນ ຊິມາເບິ່ງມາແຍງຫັ້ນນະ ຄວາມໝາຍນະ ກໍເຫັນ. ເຈົ້າ. ແລະຫຼັງຈາກນັ້ນແຫຼະ ມັນມາຢູ່ນີ້ກະ ກໍແຕ່ເຈົ້າຂອງອັນນີ້ແຫຼະ ລາວວ່າໃຫ້ບັກນານອນຢູ່ໃນຫັ້ນເດ້ ໂອ້ ນອນກໍນອນແລ້ວ ຈັກຊິວ່າແນວໃດແລ້ວ ຈະວ່າຄົນ ຂ້ອຍກໍວ່ານີ້ນະ. ບັດໃນມື້ກ່ອນລາວອອກມາແລ້ວ ໝໍນີ້ໄປນອນຢູ່ພຸ້ນ ນອນຢູ່ພຸ້ນແຫຼະ ລາວວ່າ ຫ້ວຍ ຄັນວ່າມັນບໍ່ຢູ່ໃນຫັ້ນລະ ຢາກໄປຍ້າຍເອົາອັນນີ້ ຢ້ານເຂົາລັກລາວ. ໂດຍ. ກໍອີງຕາມແຫຼະ ຂ້ອຍວ່າຍ້າຍແລ້ວກໍຍ້າຍ ເຈົ້າຊິຍ້າຍເຂົ້າໄປໃສ ລາວວ່າຊິຍ້າຍເຂົ້າໄປໃນ ກໍບໍ່ຍ້າຍເຂົ້າໃນ ກໍຊິເອົາລົງໄວ້ຢູ່ບ່ອນຖຽງຂ້ອຍຫັ້ນ ຢ້ານຄົນເອົາ ເພາະມັນເຫຼັກລາວ. ແມ່ນໆ. ໄດ້ສາມສີ່ມື້ມາພັດເຫັນລົດອັນນີ້ຈອດ ຂ້ອຍເລີຍວ່າລົດລາວ ເບິ່ງທ້າຍຄືບໍ່ແມ່ນ. ໂດຍ. ແລ້ວຈັ່ງວ່າມາເມື່ອວານນີ້ ແລງວານນີ້ແຫຼະ. ບໍ່ແຊນແລ່ນຂຶ້ນລົດກໍບໍ່ທັນ ມັນຢ້ານ. ແລ້ວກໍຂຶ້ນໄປພຸ້ນ ຫຼົບມາພັດຍັງເຫັນລົດ ເຂົາເຮັດຫຍັງຕົວະ ເບິ່ງແວ່ມາແວ່ເບິ່ງ ຄືວ່າຈອດເຖິງແຕ່ຢູ່ໃນນີ້ນະ. ເທື່ອມັນມີບັນຫາແນວໜຶ່ງ ເຮົາກໍບໍ່ຈັກ. ແມ່ນ. ເພາະວ່າສິດຂອງເຮົາເນາະ ເຮົາກໍຕ້ອງໄດ້ມາເບິ່ງກ່ອນ. ແມ່ນ. ວ່າມັນເປັນຮູບການໃດ. ທີ່ເຫັນພໍ່ ກີ້ຍັງຄິດວ່າບໍ່ເຫັນພໍ່ນີ້ ຈັກຊິເຮັດຫຍັງ ຍັງບໍ່ກ້າເຮັດ ຊິຕັດຕົ້ນໄມ້ຕົ້ນນີ້ກໍຍັງບໍ່ກ້າຕັດ. ວານນີ້ທາງຜົວຂອງລູກເນາະ ວ່າທອງມີເພິ່ນກໍຕັດຕົ້ນໜຶ່ງ ເຊົາໆໆ ວ່າພໍ່ນ້ອງໃໝ່ນີ້ເຮັດຈັ່ງໃດ ບໍ່ມີເງິນ ບໍ່ມີເງິນຈ່າຍເດ້ວ່າ. ກໍບອກເດ້ ບອກວ່າແຊນເນາະ ສົມມຸດວ່າ ຢາກອະນາໄມບ່ອນໃດທີ່ໃຫ້ມັນແປນ ມັນຍັງແບບສະອາດສະອ້າງ ສົມມຸດວ່າ ໝູ່ພວກເຂົາເຈົ້າເນາະ ມັນຫຼາຍມາ ໂດຍ ມາເຊົາ ແລ້ວກໍອີງໃສ່ເງື່ອນໄຂບ່ອນພັກເຊົາເນາະ ບ່ອນໃດພໍທີ່ເປັນ ໃຫ້ມັນແປນຫູແປນຕາກໍເຮັດໂລດ ກໍບໍ່ໄດ້ເປັນຫຍັງຫັ້ນນະ. ຊ່ວຍໆກັນໄປນີ້ ຊ່ວຍສ່ຳເຮົາຊ່ວຍໄດ້ ເຮົາກໍໄດ້. ເອົາຊັ້ນເນາະ ທາງແອນຄຸຍກັບເພິ່ນກ່ອນເດີ ດຽວເພິ່ນມາເອົາສິ່ງກ່ອນ. ເນາະ ພີ່ນ້ອງ ກັບພໍ່ເພິ່ນກະນີ້ແຫຼະ ອະທິບາຍສູ່ຟັງເນາະ ພີ່ນ້ອງ. ແມ່ນ. ເລື່ອງກ່ຽວແກ່ກັບດິນດອນຕອນຫຍ້າຂອງ ແມ່ນ ກັບທີ່ພັກທີ່ເຊົາຂອງ ນີ້ແຫຼະເນາະ ພີ່ນ້ອງ. ບ່າວສິງເນາະ. ເພິ່ນກະໃຫ້ຢູ່ຊົ່ວຄາວເນາະ ພີ່ນ້ອງ. ແມ່ນ. ແຕ່ວ່າເຊີມຊາມທີ່ເຮົາມີບ່ອນຢູ່ອາໄສເນາະ ພີ່ນ້ອງເນາະ. ທາງພໍ່ເພິ່ນກະອະນຸຍາດ ຫຼືວ່າອະນຸໂລມໃຫ້ຢູ່ຫັ້ນແຫຼະ. ແມ່ນ. ຄົນລາວຄືກັນ ມີນ້ຳໃຈເນາະ ພີ່ນ້ອງ ຊ່ອຍເຫຼືອກັນນີ້ແຫຼະ. ມະນຸດຄືກັນ. ແມ່ນ ເພື່ອນມະນຸດຄືກັນ. ເພື່ອນມະນຸດ ທີ່ເຮົາທີ່ເຂົາເນາະ ພີ່ນ້ອງ ທີ່ເຈົ້າທີ່ຂ້ອຍຫັ້ນແຫຼະ ເຮົາກໍມອງບໍ່ເຫັນອະນາຄົດໄດ້ເນາະ. ແມ່ນ. ບາງທີເຮົາບັດຖືກເຮົາຖືກເຈົ້າຖືກຂ້ອຍເວົ້າບໍ່ໄດ້ແຫຼະ ພີ່ນ້ອງ ໂຕນີ້. ເວົ້າແລ້ວແຫຼະ ໃຜຊິສ່ອງເຫັນເລື່ອງອະນາຄົດ. ແມ່ນ. ເຮົາກໍມີມື້ໜ້າບໍ່ ຍັງບໍ່ຈັກ ທຸກມື້ໜ້າກໍຍັງບໍ່ຮູ້. ແມ່ນ. ແມ່ນ ແມ່ນ. ເພາະແລ້ວບັດຖືກທີ່ໝູ່ກໍຢ່າພາອົດຊົມນຳໜ້າ ບັດຖືກທີ່ເຮົາຊິຮູ້ສຶກນະ ເຮົາຕ້ອງຄິດ. ແມ່ນ ແມ່ນ ຂອງເຈົ້າ. ເຮົາກໍເຄີຍໄປເຄີຍມາ ເຄີຍລຳບາກ. ແມ່ນໆ. ແຕ່ບໍ່ທັນເຖິງຂັ້ນຊ່ຳນີ້ນະ. ເຮົາກໍຕ້ອງມີຈິດສຳນຶກເຮົາ ເພາະວ່າເຮົາເຄີຍໄປເຄີຍມາ ຮູ້ຈັກຜ່ານມັນ ຂອງແນວນີ້ແຫຼະ ຄືກໍສົງສານກັນນີ້ແຫຼະ ຊິໄດ້ສົງສານກໍໄດ້ຄືຂ້ອຍເວົ້າຫັ້ນແຫຼະ ສົງສານກໍຊ່ອຍໄດ້ຊ່ຳນີ້. ໄດ້ແຄ່ສົງສານເນາະ ຊ່ອຍໄດ້ຊ່ຳນີ້. ເພາະວ່າເຮົາ ໄດ້ຊ່ຳນີ້ກໍຖືວ່າດີແລ້ວ. ດີແລ້ວ. ພໍໄດ້ໃຫ້ເພິ່ນມີບ່ອນຢູ່ບ່ອນເຊົາເນາະ ພີ່ນ້ອງ. ກໍມີແຕ່ວ່າໃຫ້ເພິ່ນຄຸຍກັນກັບຄອບຄົວກ່ອນນະ ພີ່ນ້ອງ ຕົກລົງກັນວ່າອັນປະມານ 15 ຄູນ 20 ບໍ່ ຫຼືວ່າ 20 ຄູນ 20 ລາຄາເທົ່ານັ້ນເທົ່ານີ້ເນາະ ແລ້ວເພິ່ນກໍຊິມາບອກຄືນນະ ພີ່ນ້ອງເນາະ. ນົບແລ້ວ ຂອບໃຈເພິ່ນແລ້ວ. ເອົາ ພີ່ນ້ອງເອີຍ ສະບາຍດີເດີພໍ່ເດີ ຢູ່ດີມີແຮງເດີ. ມາ ສະບາຍດີເດີອ້າຍ. ໂອ້ ແຂກຄົນເຂົ້າມາຫຼາຍ ບັດນີ້ດີໃຈຢູ່ບໍ່ອ້າຍ? ໂອ້ ກໍດີໃຈ. ມີຄົນມາຢ້ຽມມາຢາມເນາະ ມາໃຫ້ກຳລັງໃຈ. ແມ່ນ. ດີແຫຼະ ສູ້ໆຕໍ່ໄປ. ນີ້ແຫຼະ ທັງເຮົາເຂົ້າມາໃຫ້ກຳລັງໃຈເຈົ້າຄືກັນ ສູ້ຕໍ່ໄປ ທາງອ້າຍກໍໄດ້. ກິນແລ້ວບໍ່ເຂົ້ານະ ຫຼືວ່າຍັງບໍ່ກິນອີກ? ຍັງບໍ່. ເອົາແລ້ວ ເພິ່ນຊື້ມາຂອງຫຍັງກໍກິນໃຫ້ມັນໝົດ ຖ້າມັນບໍ່ໝົດມັນຊິບູດຊິເນົ່າຫັ້ນນະ. ໂຕໃດມັນອັນນັ້ນແດ່ ເຮົາກໍໄວ້ກ່ອນ. ສົມມຸດຄືເປັນຜົນລະໝອກຜົນລະໄມ້ນະ ເພິ່ນຊື້ມາໃຫ້ກໍກິນ ກໍເໝືອນພວກໄຂ່ພວກຫຍັງນີ້ແຫຼະ ເພິ່ນຊິກິນແລ້ວນະ ໃຫ້ອີ່ມທ້ອງຢູ່ທ້ອງໂຕເອງຫັ້ນແຫຼະ. ເພາະວ່າຖ້າວ່າເຮົາບໍ່ກິນ ມັນກໍຊິບູດຊິເນົ່າຖິ້ມຊື່ໆ ບໍ່ແມ່ນຫຍັງດອກ. ເພິ່ນກໍມີນ້ຳໃຈຊື້ມາໃຫ້ເຈົ້າກິນຫັ້ນແຫຼະ ຄືວ່າຜົນລະໝອກຜົນລະໄມ້ ໝາກແອັບເປິ້ນ ຫຼືໝາກເງາະແບບນີ້ຫັ້ນນະ ເພິ່ນກໍຊື້ມາໃຫ້ເຈົ້າກິນ ພໍໄດ້ມີແຮງຫັ້ນນະ. ນີ້ແຫຼະພີ່ນ້ອງເອີຍເນາະ ທາງເຈົ້າຂອງທີ່ດິນນີ້ເພິ່ນກໍມາຫາເລື້ອຍໆຢູ່ບໍ່? ເຈົ້າຂອງທີ່ດິນເພິ່ນມານີ້ ກໍມາຢູ່. ອໍ ມາຄຸຍກັນ ມາພູດຄຸຍກັນຢູ່ເນາະ. ເຈົ້າກໍຮູ້ຈັກເພິ່ນດີຢູ່ບໍ່? ກໍຮູ້ຈັກຢູ່. ອໍ ກະເຫັນເພິ່ນມາແບບນີ້ກະດີໃຈເນາະ. ເພິ່ນມາໃຫ້ບ່ອນຢູ່ບ່ອນເຊົາບ່ອນອາໄສຫັ້ນນະ ເລັກໆນ້ອຍໆ ເພາະວ່າມີບ່ອນຊົນຮົ່ມຊົນຝົນ ເວົ້າແບບນັ້ນຊະ. ໄຄກວ່າແບບຊິໄປຢູ່ຕາມປ່າຕາມດົງ ໄປຢູ່ຝົນຕົກນ້ຳລົງ ຈັກຊິຢູ່ບ່ອນໃດເນາະ ຄືວ່າແຫຼະ. ເມື່ອກ່ອນໃນຊີວິດເຈົ້າຊິເປັນແບບນັ້ນແຫຼະເນາະ ແບບວ່າຢູ່ແຖວປ່າແຖວດົງ ແບບ ເອົາຜ້າເອົາຫຍັງໄປຕຸ້ມໃນຜ້າ ແລ້ວກະນອນແບບນັ້ນບໍ່ ເມື່ອກ່ອນ? ແມ່ນ. ອໍ ແລ້ວກະເພິ່ນເຫັນແລ້ວກະເອົາອອກມາແບບນີ້ເນາະ ເຮັດ ເຈົ້າ ພໍດີເຈົ້າເຫັນເຈົ້າຂອງສວນອ້ອຍນີ້ບຸກເບີກ ແລ້ວກະມາຂໍນຳເພິ່ນຢູ່ແບບນີ້ບໍ່? ອໍ ດີແລ້ວ ດີແລ້ວ ຢູ່ນີ້ແຫຼະ ເພິ່ນກະກຳລັງຖາມທີ່ດິນທີ່ດອນໃຫ້ ເພື່ອເປັນຂອງໂຕເອງຫັ້ນນະ ກະຄັນໄດ້ກະດີເນາະ ກະຊິດີໃຈເປັນຂອງໂຕເອງ ພໍໄດ້ຢູ່ໄດ້ເຊົາໄດ້ພັກອາໄສ ພໍໄດ້ແບບວ່າເຮົາມາຢູ່ດິນດອນເຮົາເອງຫັ້ນນະ ຄັນແມ່ນວ່າມັນໄດ້ຫັ້ນນະ ມັນອາດຊິໄດ້ຫັ້ນນະ ແຕ່ວ່າກະຕ້ອງລໍ ນີ້ແຫຼະ ແຂກຄົນມາຫຼາຍປານນີ້ກະຊິເມື່ອຍແດ່ໜ້ອຍໜຶ່ງ ກະອົດທົນເອົາ ເຮົາຢາກໄດ້ເຮົາກໍຕ້ອງອົດທົນເອົາຫັ້ນແຫຼະ ຊ່າງມັນ ກິນກະເພາະກາແຟນຳບໍ່ເຈົ້າກໍໄດ້? ອໍ ຕົ້ມນ້ຳຮ້ອນບໍ່ ຫຼືວ່າກິນໃສ່ນ້ຳເຢັນ? ອໍ ກິນໃສ່ນ້ຳເຢັນປະສົມເອົາເນາະ ກິນພໍນີ້ ເຈົ້າກິນກະເພາະກາແຟນີ້ບໍ່ ບໍ່ຢາກກິນເຂົ້າກິນນ້ຳແບບນີ້? ແຕ່ລະມື້ຕອນເຊົ້າກໍກິນແຕ່ເຊົ້າບໍ່ ກາແຟ ຫຼືວ່າແນວໃດ? ກິນຕອນເຊົ້າ. ກິນແຕ່ເຊົ້າເນາະ ຕື່ນມາເລີຍກິນໂລດ. ແມ່ນ. ກິນແຕ່ກາແຟບໍ່ ບໍ່ໄດ້ກິນແບບວ່າແນວແກ້ມແນວຫຍັງ ແບບຂະໜົມເຂົ້າຕົ້ມ ແບບກິນແກ້ມແບບລອງທ້ອງຫັ້ນນະ? ກິນກາແຟແລ້ວກໍແລ້ວ. ໂອ້ ກິນມື້ໜຶ່ງຈັກຊອງນະອ້າຍ? ມື້ໜຶ່ງສາມ. ມື້ໜຶ່ງສາມຊອງ ມັນມີຕອນເຊົ້າ ຕອນເພນ ແລ້ວກໍຕອນແລງ. ແມ່ນ. ອໍ ສາມເວລາ. ນີ້ແຫຼະ ເຈົ້າກໍພະຍາຍາມກິນເຂົ້ານຳຫັ້ນນະ ມັນຈະໄດ້ມີແຮງ. ກິນແຕ່ກາແຟ ກິນແຕ່ນ້ຳຫຼາຍກໍເພື່ອສຸຂະພາບເຮົາຫັ້ນນະ ໄປວ່າຕອນນີ້ມັນເຈັບໄຂ້ໄດ້ປ່ວຍ ກໍຊິບໍ່ມີຄົນເບິ່ງເຮົາຫັ້ນນະ ບໍ່ມີຄົນດູແລເຮົາ ກໍພະຍາຍາມ ເພິ່ນຊື້ມາໃຫ້ ຄືວ່າຜົນລະໄມ້ໂຕໃດມັນຊິເສຍເລັວນະ ເຈົ້າກໍພະຍາຍາມກິນຫັ້ນນະ. ດີແລ້ວໄດ້ຂອງ ຜ້າຫົ່ມນີ້ເພິ່ນກໍຊື້ມາໃຫ້ໃໝ່ບໍ່ນີ້? ເພິ່ນຊື້ໃໝ່. ອໍ ຜູ້ໃດຊື້ມາ ຈຳໄດ້ຢູ່ບໍ່? ຄົນ ຮະ? ຄົນເດ້. ອໍ ບ່າວແສນ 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 ຊື້ຜ້າຫົ່ມ ຊື້ອັນນັ້ນມາໃຫ້ເນາະ ກໍດີ ດີແລ້ວ. ນີ້ແຫຼະ ເຮົາກໍໃຫ້ເຈົ້າກິນແບບຜົນລະໄມ້ທີ່ໂຕມັນຊິເສຍງ່າຍໆຫັ້ນນະ ແບບວ່າໂຕໃດມັນຄືໝີ່ຄືຫຍັງນີ້ມັນນານເສຍ ເຮົາກໍບໍ່ເຝົ້າກິນກໍໄດ້ ກິນໂຕມັນເສຍງ່າຍໆ ມາເທື່ອໜ້າເພິ່ນກໍຊິຊື້ມາອີກຄືເກົ່າ ມັນກິນບໍ່ໝົດກໍຄືເກົ່ານັ້ນແຫຼ້ວ ມັນຊິບູດ ບໍ່ແມ່ນຫຍັງດອກ ມັນຊິບູດ ມັນຊິເສຍ ເຮົາກິນກໍບໍ່ໄດ້ ມັນກໍຖິ້ມເສຍດາຍຂອງຫັ້ນນະ. ເຈົ້າກໍພະຍາຍາມກິນຫຼາຍໆ ລາວກິນແຕ່ກາແຟ ກິນແຕ່ອັນນີ້ ລາວກໍທຳບໍ່ໃຫ້ຢາກກິນເຂົ້າ. ໄດ້ສົ່ງເສື້ອໃໝ່ນີ້ຖືກໃຈບໍ່? ໂອ້ ຖືກໃຈ. ຖືກໃຈຫຼາຍເນາະ ເຮົາບໍ່ເຄີຍໄດ້ໂຕໃໝ່ໆແບບນີ້ເນາະ. ແມ່ນ. ຜູ້ອ່ານເປັນຢູ່ບໍ່? ພໍອ່ານໄດ້ຢູ່ບໍ່? ໂອ້ ອ່ານບໍ່ໄດ້. ເຂົ້າໂຮງຮຽນຢູ່ບໍ່ລະ? ເຄີຍເຂົ້າໂຮງຮຽນຢູ່ບໍ່ແຕ່ກີ້? ບໍ່ເຄີຍເຂົ້າ. ບໍ່ເຄີຍເຂົ້າຈັກເທື່ອ? ແມ່ນ. ອໍ ແບບວ່າບໍ່ເຄີຍເຂົ້າໂຮງຮຽນ ກໍເລີຍອ່ານບໍ່ໄດ້ເນາະ. ພໍອັນນັ້ນພີ່ນ້ອງເອີຍ ທາງເພິ່ນກໍບໍ່ເຄີຍເຂົ້າໂຮງຮຽນ ບໍ່ເຄີຍອັນນັ້ນ ນີ້ແຫຼະ ກິນແລ້ວແຫຼະ ຄັນຢາກກໍໄດ້. ນີ້ເດ້ ທາງພໍ່ເພິ່ນກໍມາ ເວົ້າໄປຕັດຜົມ ໃຫ້ເພິ່ນພາໄປຕັດຜົມ ບັດນີ້ມັນຈັ່ງອັນນັ້ນ. ນັ່ງເລີຍພໍ່ເອີຍ. ນັ່ງ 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 ບໍ່ແມ່ນຫຍັງດອກ ມັນເພິ່ນຫຼາຍຄົນມາແລ້ວກໍມັນສະອາດແລ້ວເຮີ້ຍ. ໃຫ້ສະອາດສະອ້າງເນາະ. ແລ້ວກໍໄປ ນີ້ໃນຮ້ານບ້ານເຮົາ ໃນຮ້ານບັກເພັດນະ ໃຫ້ເພິ່ນພາໄປຕັດ. ເຈົ້າບໍ່ມີເງິນກໍບອກເພິ່ນ. ບອກກໍໄດ້ ບໍ່ເປັນຫຍັງ ຄັນເຈົ້າຢາກຕັດຫັ້ນນະ ມັນຂຶ້ນໄປກັບລາວ. ບໍ່ແລ້ວ ມັນຫຼາຍຄົນເຂົ້າມາໃນນີ້ ເຮົາກໍແນວໃດທີ່ມັນສະອາດສະອ້າງ ຊົງເສື້ອນຸ່ງໃໝ່ ແລ້ວກໍຜົມຊ່າງກໍຕັດເລີຍເຮີ້ຍ. ອາບນ້ຳຊຸສະບູສະບາຍແຫຼະ. ແມ່ນໆ. ຍ່າງເພິ່ນມາຊ່ອຍເຫຼືອເພິ່ນ ເຮົາເຫັນເຮົາກ້ຽງກວ້າງກໍ ເພິ່ນກໍ ກໍແນວໜຶ່ງອີກເນາະ. ແມ່ນ ອັນນະ ອັນນີ້ມັນກໍບໍ່ແມ່ນວ່າຢູ່ໃນໂຄກໃນປ່າເຖິງຂັ້ນວ່າຊິໄກອັນນັ້ນຫຼາຍເນາະ. ແມ່ນໆ ໃກ້ໆເມືອງຢູ່. ແມ່ນໆ ມັນກໍຕິດຕົວເມືອງ ມັນກໍບໍ່ໄກຈາກຕົວເມືອງປານໃດ ກໍໃກ້ໆໜຶ່ງດອກ. ນີ້ແຫຼະ ເພິ່ນມາຢູ່ບັດນີ້ກໍສະບາຍໃຈຂຶ້ນເດ້ ເພິ່ນກໍໜ້າຕາກໍສົດຊື່ນຂຶ້ນຄືເກົ່າ ແບບວ່າສົດໃສຂຶ້ນຫັ້ນນະ. ເຮົາມາທີແລກຄືວ່າໜ້າຕາເພິ່ນຊິແບບເສົ້າໆໝອງໆ ວ່ານະ. ເສົ້າບ່ອນຫຍັງໜຶ່ງມາກໍຄືເພິ່ນນັ້ນ ເວົ້າງ່າຍໆກໍຄົນເນາະ ເມື່ອມັນບໍ່ມີກິນນະ ຄວາມລຳບາກ. ແມ່ນ ຄວາມຜ່ອນ. ອີຫຍັງລູກ ຖືເອົາ. ຄວາມລຳບາກ ຄວາມລຳບາກລະບັດນີ້ ການດີ້ນລົນນະ ມັນບໍ່ຄືໄດ້ດີ້ນລົນຄົນມີເງິນ. ແມ່ນ. ດີ້ນລົນຄົນບໍ່ມີຫຍັງນີ້ ເວົ້າງ່າຍໆ ເອົາ. ແນມເຫັນຫຍັງມັນກະສັ່ນໄດ໋ ຄົນຢາກ. ແມ່ນ ແມ່ນວ່າ ຕາມຈົນໄຊພຸ້ນແຫຼະ. ແມ່ນ ແມ່ນຄວາມເຈົ້າໄດ໋ພໍ່. ສົມມຸດວ່າຊິໄປຂໍກິນຂອງໝູ່ ຂໍດຸໝູ່ກໍບໍ່ໃຫ້. ສົມມຸດວ່າເຂົ້າໄປລາງເທື່ອບໍ່ເຫັນ ໄປເອົາຊະຂອງເຂົາ ເຂົາເພາະວ່າລັກ. ແມ່ນ ບໍ່ລັກໄດ໋ ມັນຫິວ. ສົມມຸດ ແມ່ນ ໄສ້ມັນຈະຂາດແລ້ວນີ້. ແມ່ນ ມັນ ຈຳເປັນ. ແມ່ນຄວາມເຈົ້າໄດ໋ພໍ່. ມັນກະມີເຫດຜົນຂອງມັນເນາະ. ເຮົາກໍບໍ່ໄດ້ຕີແຕ່ຝ່າຍ ແມ່ນ ຝ່າຍລົບຢ່າງດຽວ. ແມ່ນ ມັນກະມີບວກມີລົບເນາະ. ແລ້ວເຮົາຊິໃສ່ແຕ່ວ່າມັນນີ້ເປັນຄົນແນວນັ້ນແນວນີ້ ເລື່ອງຄົນນະມັນຢູ່ກັບປາກເຮົາວ່າ ແມ່ນ ມັນຊິດີຫຼືມັນຊິຊົ່ວ ກໍຢູ່ທີ່ປາກຄືກັນ. ແມ່ນ ແລ້ວເຮົາສົມມຸດເກີດວ່າເຮົາເວົ້າຫຍັງລົງໄປນີ້ ຄົນເຮົາເວົ້າງ່າຍໆ ຄືຜູ້ມີນີ້ເຮັດໄດ້ດີເບິດ. ແມ່ນ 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 ຄວາມເຈົ້າຖືກຕ້ອງ. ອີຫຍັງເຕະໄມ້ກໍຢ່າ ກໍຍັງວ່າດີຄືເກົ່າ. ກໍຍັງວ່າ ໂອ້ຍ ຢູ່ໄປໄວ້ອີຫຍັງໄມ້ນາຍເພິ່ນເຕະ. ນັ້ນ ທີ່ຖືກເຕະນະ ມັນບໍ່ມື່ນຕາ ມັນກໍຢູ່ຫັ້ນ. ແມ່ນ ເຕະ ກໍສົມນ້ຳໜ້າຊ້ຳ. ມັນແນວນີ້ແຫຼະ ມັນຢູ່ໃນ ເອີ້ນວ່າລົດນິຍົມຂອງຄົນ. ແມ່ນ ເພາະວ່າຄືໜຶ່ງມາ ມັນຢູ່ທີ່ຖານະ ແມ່ນ ທີ່ບົ່ງຊີ້ຫັ້ນນະ. ແມ່ນ ຄວາມເຈົ້າໄດ໋ພໍ່. ຄວາມນິຍົມຊົມຊອບ.